ສະບາຍດີ ສະບາຍດີ ມື້ນີ້ມາເຮັດປາຕິໂຊກິນນຳກັນພວກເຈົ້າ. ຂ້ອຍເຫັນຢູ່ໃນອັນຢູທູບຂອງເອື້ອຍນະ ຢູ່ຝຣັ່ງ ລາວເຮັດ ຄືງ່າຍໆ. ອັນນີ້ຂ້ອຍກໍຂົ້ວຊີ້ນໝູໃສ່ເຫັດຫອມ ຂ້ອຍໃສ່ເຫັດຫອມເດີ ກັບກະລົດ ກັບຜັກບົ່ວ ອອກມາກໍຫວານໆ ຂະໜາດບໍ່ໄດ້ໃສ່ນ້ຳຕານ. ອັນນັ້ນມັນຜັກອັນຫອມເນາະ. ອັນນີ້ແປ້ງຂ້ອຍກັບອັນ ຂ້ອຍເອົາແປ້ງອັນ all purpose ອັນຂອງວີດມາໃສ່ ແລ້ວກໍມີນ້ຳຕານ ມີອັນນ້ຳມັນ ມີເກືອ ແລ້ວກໍມາຄັ້ນໃສ່ນ້ຳເຢັນໆ ຄືລາວເຮັດຫັ້ນແຫຼະ. ອອກມາກໍໄດ້ປະມານຈັ່ງຊີ້ແຫຼະພວກເຈົ້າ. ອັນພາໃຫ້ລູກ ພາລູກເຮັດ ແລ້ວກໍເອົາມາເຮັດໃໝ່ ອັນທີ່ເອົາມາໝຸ່ນໆໆໆຫັ້ນນະ. ມັນກໍໄດ້ອອກມາອັນນັ້ນ ເຮົາເຮັດກິນເນາະ ບໍ່ໄດ້ເຮັດຂາຍ. ແລ້ວກໍຫາກໍຊິຄັ້ງແລກໃນຮອບຫຼາຍປີທີ່ບໍ່ໄດ້ເຮັດອັນນີ້ກິນຈັກເທື່ອ. ອັນນັ້ນກໍເລີຍມາເຮັດ ມັນເພາະວ່າເຫັນເອື້ອຍຕຸ້ຍຢູ່ລາສເວກັສ ລາວເຮັດຂາຍ ລາວເອົາໃຫ້ກິນກໍແຊບໆ ກໍເລີຍຄິດຢາກ ມື້ນີ້ກໍເລີຍມາເຮັດ.